ສະບາຍດີທຸກຄົນ, ມື້ນີ້ຂຶ້ນໄປເກັບພາບມຸມສູງເນາະ ເຂດເມືອງສີໂຄດຕະບອງ. ອັບເດດເບິ່ງໂຮງແຮມ ອັບເດດເບິ່ງໂຮງແຮມທີ່ເຂົາເຈົ້າສ້າງໃໝ່. ເຮົາຂຶ້ນລິບກ່ອນ ເບິ່ງທາງນີ້ກ່ອນ. ໂອ້ ມົວໆ ແບບນີ້ເວີຍ ທ້ອງຟ້າມື້ນີ້ ມັນອັນນ່າ ຝຸ່ນ PM ບໍເນາະ ເປັນເມົາໆ ແບບນີ້. ມື້ນີ້ເປັນວັນທີ 15 ເດືອນ 3 2025. ໄປເບິ່ງທາງນີ້. ເບິ່ງຂ້າງນີ້ ໂອ້ ແດດຈ້ອງໆ ເລີຍ. ມາອັບເດດເບິ່ງທຸກຄົນ. ໂອ້ ດົນເຕີບແລ້ວບໍ່ໄດ້ອັບເດດ ຫົກເຈັດມື້ແລ້ວບໍ່ທຸກຄົນ. ດຽວມື້ນີ້ມາອັບເດດເບິ່ງເນາະ. ນີ້ເຂົາເຈົ້າໃສ່ປ້າຍອັນໜັງສືຈີນເຕັມເລີຍ ເຈົ້າໂຄສະນາ. ກຳລັງເຮັດເນາະ ມີຄົນກຳລັງເຮັດຢູ່ ຫຼາຍຊັ້ນ ໜ້າຈະສຸດສ່ຳນັ້ນລະເນາະ. ອັບເດດນີ້ທຸກຄົນ ນີ້ຄືການອັບເດດເນາະ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຕອນນີ້ປະມານ 11 ໂມງປາຍ 12 ໂມງຍັງທຸກຄົນ ຢູ່ທີ່ນະຄອນຫຼວງວຽງຈັນ ເຂດເມືອງສີໂຄດຕະບອງເນາະ. ຂຶ້ນມາອັບເດດໂຮງແຮມຂອງເຂົາເຈົ້າ ຂອງຄົນຈີນ ນັກລົງທຶນຈາກຈີນທີ່ກຳລັງສ້າງຢູ່ໃນເຂດຊັງຈຽງ. ເຂດພັດທະນາລົງທຶນ ທຳເລ ອາພາດເມັນ ໂຮງແຮມນີ້ຫຼາຍເລີຍ ຄົນຈີນເຂົ້າມາເຮັດຢູ່ໃນນະຄອນຫຼວງວຽງຈັນເຮົາ ກັບຮ້ານອາຫານເນາະ ຮ້ານອາຫານນີ້ຫຼາຍ ເພາະວ່າຄົນຈີນມາຫຼາຍເຂດນີ້ ຄົນຈີນຍ່າງມາຫຼິ້ນມາທ່ຽວມາຫຍັງກໍຢູ່ເຂດນີ້ຫຼາຍກວ່າໝູ່ນະທຸກຄົນ ໃນວຽງຈັນ. ໂອ້ ຍົນຈອດຢູ່ ທຸກຄົນເຫັນບໍ່? ໂທລະສັບເຮົາມັນຊູມໄດ້ສ່ຳນີ້ ມັນບໍ່ແຈ້ງ Samsung A55 ທຸກຄົນ. ມີເງິນກ່ອນຊື້ໂຕມັນດີໆ ເນາະ. ນີ້ກົດເບິ່ງພາບບັນຍາກາດແບບນີ້ໄປກ່ອນ ໃຊ້ໂທລະສັບລຸ້ນນີ້ໄປກ່ອນ ທອນແລ້ວຈຶ່ງໄປເຊາະເອົາໜ້ອຍທີ່ມັນມີຄຸນນະພາບດີກວ່ານີ້ທຸກຄົນ. ໂອ້ ເນາະ ແດດ ປ່ຽງໆ ເລີຍ ຮ້ອນໆ ທຸກຄົນ. ໂອ້ ສຽງແມ່ນຫຍັງ? ສຽງຍົນ. ຍ່າງໄປເບິ່ງໂຊນເບິ່ງນັ້ນ. ໂອ້ ຍົນກຳລັງຊິຂຶ້ນນີ້ທຸກຄົນ ເບິ່ງເບື້ອງນັ້ນພຸ້ນ ເຫັນບໍ່? ໂອ້ ບັງຕຶກແລ້ວ ເຫັນບໍ່ເນາະ? ຊິທັນເຫັນມັນບໍ່? ບໍ່ທັນແລ້ວ. ໂອ້ ນີ້ໆ ໄປພຸ້ນ ເຫັນບໍ່? ນີ້ ນີ້ ໄປແລ້ວ ໄປແລ້ວ. ໂອ້ ໄປພຸ້ນແລ້ວ ບໍ່ເຫັນ. ນີ້ ນີ້ ໄປແລ້ວ. ຂຶ້ນລະ. ຂຶ້ນມາອັບເດດຖ່າຍເລື້ອຍໆ ທຸກຄົນເອີຍ. ຢ່າລືມກົດຕິດຕາມໄວ້ເນາະ ອັບເດດເລື້ອຍໆ ເດີ ຖ້າທ່ານໃດຢາກເບິ່ງເຂດໂຄງການຂອງຄົນຈີນເນາະ ຈຸດທຳເລຂອງນັກທຸລະກິດຈີນທີ່ເພິ່ນເຂົ້າມາຢູ່ໃນນະຄອນຫຼວງວຽງຈັນ. ເຮົາອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆ. ນີ້ກໍແລ້ວລະ ຢູ່ເຂດນີ້ນີ້ ເຂດບ້ານປາກທາງ ເຂດບ້ານດົງນາທອງ ຕຶກໂຮງແຮມ ໂຕນີ້ກໍແລ້ວຫຼາຍແລ້ວ ໂຕນີ້ກໍໄດ້. ໂຕນີ້ກໍສູງຫຼາຍຊັ້ນສົມຄວນເດ້ນີ້ເນາະ ໜ້າຈະສ່ຳໂຕນີ້ພີ້ແຫຼະ ຕາມເບິ່ງນີ້. ນີ້ກໍສູງ. ບັນຍາກາດອັບເດດມື້ນີ້ເນາະ ມື້ນີ້ເປັນວັນທີ 15 ເດືອນ 3 2025 ຂຶ້ນມາອັບເດດພາບມຸມສູງ ເຂດເມືອງສີໂຄດຕະບອງເນາະ ເຂດສະໜາມບິນສາກົນວັດໄຕ ໃຫ້ທຸກຄົນໄດ້ເບິ່ງ ເຂດຊັງຈຽງ ຢູ່ຕິດດຽວນັ້ນແຫຼະເຂດນີ້. ນີ້ຂຶ້ນມາກໍປະມານນີ້ທຸກຄົນເນາະ ອັບເດດຖ່າຍທຳໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ເລື້ອຍໆເນາະ. ເອົາ ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມເນາະ. ພົບກັນໃໝ່ໃນຄລິບວິດີໂອຖັດໄປທຸກຄົນ. ຂຶ້ນມາອັບເດດຖ່າຍທຳເປັນພາບມຸມສູງໃນມື້ນີ້ກໍຈະປະມານນີ້ລະເນາະ. ເອົາ ພົບກັນໃໝ່ ສະບາຍດີ.